ບາຍດີ ສະບາຍດີ ບັນຍາກາດຍາມແລງໆ ພີ່ນ້ອງ ພົບພໍ້ໜ້າພໍ້ຕາກັນອີກແລ້ວພີ່ນ້ອງ ພົບກັບຊ່ອງຄິດບັກຫຼາຍໃຫ້ເກົ່າຄືເດີມພີ່ນ້ອງ. ມື້ນີ້ໂອກາດດີພີ່ນ້ອງ ມາທ່ຽວທີ່ແຄມຂອງພີ່ນ້ອງເນາະ ມາທ່ຽວແຄມຂອງພີ່ນ້ອງ ເດີນສາຍດ່ຽວພີ່ນ້ອງ ຊວນໝູ່ກໍບໍ່ມາ ຕ້ອງມາຄົນດຽວພີ່ນ້ອງ ລອງໃຊ້ຊີວິດຄົນດຽວເຮົາເປັນພີ່ນ້ອງ. ນັ້ນແຫຼະ ຕອນນີ້ເວລາ 5 ໂມງປາຍພີ່ນ້ອງ ແມ່ນ 5 ໂມງປາຍ 6 ໂມງຍັງພີ່ນ້ອງ ແຕ່ວ່າຄົນຍັງບໍ່ຫຼາຍປານໃດເນາະ. ມື້ນີ້ເປັນວັນພະຫັດພີ່ນ້ອງ ມື້ນີ້ເດີ ພຸດວັນພະຫັດ ຄົນໜ້າຈະບໍ່ຫຼາຍປານໃດພີ່ນ້ອງ ປົກກະຕິຄົນຫຼາຍ ຄົນຫຼາຍກວ່ານີ້ແມ່ນ ຫຼາຍແທ້ຫຼາຍວ່າ. ມື້ນີ້ໂອກາດດີພີ່ນ້ອງ ມາທ່ຽວແຄມຂອງ ເປັນຈັ່ງໃດ ເລີ່ມທຸ່ມຊ່ຳ ທຸ່ມຊ່ຳ ທຸ່ມຊ່ຳກັນຢູ່ເນາະ. ຕາເວັນກໍຕົກດິນແລ້ວພີ່ນ້ອງ ຕາເວັນ. ອໍ ທ້ອງຟ້າງາມບໍ່? ໂອ້ ພີ່ນ້ອງ ທ້ອງຟ້າ ລືມເບິ່ງທ້ອງຟ້າເນາະ ໂຄດງາມເລີຍພີ່ນ້ອງ ທ້ອງຟ້ານະ. ແສງມັນຕົກແລ້ວ ແຕ່ວ່າມັນມີເມກບັງເນາະ ງາມຫຼາຍພີ່ນ້ອງ ງາມ. ໂອກາດດີນາທີທອງພີ່ນ້ອງ. ໂອ້ ແຕ່ວ່າຄົນບໍ່ຫຼາຍປານໃດມື້ນີ້ເນາະ ຫຼືວ່າເຮົາມາເວັນບໍ່ ຄົນຍັງບໍ່ຫຼາຍປານໃດຢູ່. ສ່ວນຫຼາຍຈະເປັນນັກທ່ອງທ່ຽວຫຍັງຕ່າງໆເນາະ ນັກທ່ອງທ່ຽວກໍຫຼາຍຢູ່ເດ້. ແຕ່ກີ້ເພິ່ນຢູ່ພຸ້ນເນາະ ແຕ່ເພິ່ນຍ້າຍມາພີ້ແລ້ວ ຈຸດນີ້ພີ່ນ້ອງ ແມ່ນຍັງຄຶກຄື້ນຄືເກົ່າຄືເດີມພີ່ນ້ອງ ຄຶກຄື້ນຄືເກົ່າເນາະ ຟັງຄືເກົ່າຄືເດີມພີ່ນ້ອງ. ບໍ່ ອາຫານການກິນຫຍັງຕ່າງໆ ສາມາດແບບວ່າຈັ່ງໃດວະ ແລ່ນລົດແລ້ວກະລົດຢູ່ຫັ້ນ ແລ້ວກະມາກິນເຂົ້າກິນນ້ຳໄດ້ ຟັງຄືປະເທດໄທພີ່ນ້ອງ ຊູມກັນເດີ. ອໍ ພີ່ນ້ອງ ເຫັນຄົນຍ່າງແລ້ວພີ່ນ້ອງເນາະ ຍັງເຫັນຄົນຍ່າງ ຄົນນ້ອຍໆ ຍັງເຫັນຄົນຍ່າງຢູ່ເດ້. ປະເທດໄທພີ່ນ້ອງ ຝັ່ງນັ້ນເດີ ຂ້າມແມ່ນ້ຳຂອງພີ່ນ້ອງ. ໂອ້ ຟັງ ມີໂອກາດດີພີ່ນ້ອງ ມາ ພາພີ່ນ້ອງມາຍ່າງເບິ່ງບັນຍາກາດຄ່ອຍຄ່ຳຍາມແລງໆເນາະ ມື້ນີ້ເນາະ. ຫາຍໜ້າຫາຍຕາກັນດົນເຕີບພີ່ນ້ອງ ແມ່ນ ບໍ່ໄດ້ມາດົນເຕີບ. ຄືວ່າເນາະ ຄືວ່າກໍມີການປ່ຽນແປງໄປຫຼາຍພີ່ນ້ອງ ແຄມຂອງເດີ ກໍປ່ຽນແປງໄປຫຼາຍຢູ່ໃດ໋ ແມ່ນ. ໂຕນີ້ເນາະ ຈະເປັນຈຸດແບບວ່າ ເປັນຈຸດທີ່ເພິ່ນ ຈັ່ງໃດພີ່ນ້ອງ ຈຸດເພິ່ນ ບູດເບຍລາວພີ່ນ້ອງ ແມ່ນ. ໂຕນັ້ນເນາະ ຈະເປັນຈຸດ ເບິ່ງພີ່ນ້ອງ ຍ່າງເບິ່ງເນາະ ຮຽບຮ້ອຍພີ່ນ້ອງເນາະ ຈະເປັນບູດເບຍເນາະ ດ້ານນີ້ແມ່ນບູດເບຍທີ່ເຮົາບໍ່ໄດ້ມາພີ່ນ້ອງ ປີນີ້ບໍ່ໄດ້ມາຈອຍນະປີນີ້ເນາະ. ບູດເບຍເພິ່ນຕັ້ງນີ້ ໂອ້ ໂຄດຄັກນະ ຄົນກໍບັກຫຼາຍໆ ຈົນລົ້ນເລີຍນະ ຄົນນະ ລົ້ນເຂົ້າມາດ້ານນີ້ແລ້ວເນາະ. ເພິ່ນເຮັດເອົາລົງຕິກຕັອກໂຄດຫຼາຍພີ່ນ້ອງ ແມ່ນ ຄົນໂຄດຫຼາຍເລີຍ. ອັນບໍ່ເທົ່ານັ້ນນະ ປົກກະຕິເພິ່ນຈັດຢູ່ພີ້ແຫຼະພີ່ນ້ອງ ແຕ່ໄປຈັດຢູ່ພຸ້ນເນາະ ເພິ່ນຍັງບໍ່ໄດ້ຍ້າຍກັບເນາະ. ກໍວ່າປ່ຽນແປງໄປຫຼາຍເຕີບພີ່ນ້ອງເອີຍ ເຮົາບໍ່ໄດ້ມາດົນເຕີບເນາະ. ແມ່ນ ຫຼືວ່າເຮົາມາໄວບໍ່ພີ່ນ້ອງ? ແມ່ນ ສົງໄສເຮົາມາໄວເກີນເນາະ. ແມ່ນ ໄວໂພດ. ບາງຄົນກະຫາຊູ່ຫາແຟນມາພີ່ນ້ອງ ອອກກຳລັງກາຍພີ່ນ້ອງເນາະ. ແມ່ນ ຍ່າງອອກກຳລັງກາຍໜ້ອຍໜຶ່ງພີ່ນ້ອງ. ແມ່ນ ອອກກຳລັງກາຍໜ້ອຍໜຶ່ງ ເພື່ອສຸຂະພາບເລີຍພີ່ນ້ອງ. ແມ່ນ ເພື່ອສຸຂະພາບ ຫຼັງຈາກເລີກງານແລ້ວກໍຍ່າງອອກກຳລັງກາຍ. ຢູ່ນີ້ກໍໄກເຕີບພີ່ນ້ອງ ເສື້ອສີຍ່າງພຸ້ນກໍໄກເຕີບ. ແມ່ນ ເດີນສາຍດ່ຽວພີ່ນ້ອງ ມື້ນີ້ມາຄົນດຽວຄືເກົ່າມື້ນີ້ເນາະ. ປົກກະຕິຈະມີໝູ່ມີຄູ່ມານຳເດ້ ມາຫຼິ້ນແຄມຂອງ ມື້ນີ້ສາຍດ່ຽວພີ່ນ້ອງ ສາຍດ່ຽວກໍຟຽວໄດ້ນີ້. ໂຕນີ້ຍັງໃຊ້ໄດ້ເນາະ ຄຳຄົມເພິ່ນຍັງໃຊ້ໄດ້ເໝືອນເດີມ. ຕາເວັນກໍຂຶ້ນມາພີ່ນ້ອງ ຕາເວັນງາມໆ ຕາເວັນເພິ່ນເຕັມພີ່ນ້ອງ. ສະນັ້ນນັກທ່ອງທ່ຽວພີ່ນ້ອງ ແມ່ນທ່ອງທ່ຽວ ພີ່ນ້ອງບໍ່? ໂອ້ ທ້ອງຟ້າກຳລັງງາມພີ່ນ້ອງ ເບິ່ງເດີ ເບິ່ງນັກທ່ອງທ່ຽວພີ່ນ້ອງ. ໂອ້ ງາມບໍ່? ນີ້ ອັນນີ້ອີກໂຊນໜຶ່ງພີ່ນ້ອງ ນີ້ກະຢູ່ໂຊນທາງຫຼັງໂຊນໜຶ່ງ ຢູ່ໂຊນນີ້ໂຊນໜຶ່ງພີ່ນ້ອງ ກໍແຍກຈາກກັນເນາະ ແຍກຈາກກັນໄປຫາໜ້ອຍໜຶ່ງເນາະ. ຍ່າງເບິ່ງບັນຍາກາດແຄມຂອງຍາມແລງໆພີ່ນ້ອງ ຍາມແລງໆ ສ່ວນຫຼາຍກໍມີແຕ່ນັກທ່ອງທ່ຽວເນາະ ນັກທ່ອງທ່ຽວຈີນພີ່ນ້ອງ ຈີນກັບເກົາຫຼີພີ່ນ້ອງ ຫຼາຍນະ ສ່ວນຫຼາຍ. ຄົນລາວກໍມີຢູ່ເນາະ ກໍມີຢູ່ແຫຼະພີ່ນ້ອງ ມີແຕ່ບໍ່ຫຼາຍປານໃດເນາະ ແຕ່ວ່າບາງຄົນຍັງບໍ່ເລີກວຽກເລີກງານ ຍັງບໍ່ມາຍ່າງຫຼິ້ນອອກກຳລັງກາຍພີ່ນ້ອງ. ແມ່ນ ນີ້ກໍເປັນມື້ໜຶ່ງພີ່ນ້ອງ ໂອກາດດີພີ່ນ້ອງ ມາແຕ່ລະເທື່ອຕ້ອງໄດ້ມາຖ່າຍໃຫ້ທຸກຄົນໄດ້ເບິ່ງໄດ້ຊົມເນາະ. ມາຄືວ່າແຕ່ລະເທື່ອເຮົາມານີ້ບໍ່ຄ່ອຍໄດ້ຖ່າຍໄດ໋ພີ່ນ້ອງ. ແມ່ນ ມາແຕ່ລະເທື່ອ ແຕ່ ຄືນນີ້ຕ້ອງໄດ້ຖ່າຍພີ່ນ້ອງ ຮູ້ສຶກວ່າບໍ່ໄດ້ມາດົນເຕີບເນາະ ກໍຄິດຮອດພີ່ນ້ອງ ຫຼັງຈາກຫຼັງສົງການເນາະ ແມ່ນ ວັນນີ້ແລ້ວສົງການຮຽບຮ້ອຍແລ້ວພີ່ນ້ອງ ແມ່ນ ສົງການແລ້ວ ຫຼັງສົງການ ມື້ນີ້ເປັນວັນທີ 22 23 ເນາະ ແມ່ນ ກໍຖ່າຍເບິ່ງບັນຍາກາດພີ່ນ້ອງ ບັນຍາກາດອັນນັ້ນເນາະ ເລາະເບິ່ງເຄື່ອງແດ່ ນີ້ ເບິ່ງເຂົາເຈົ້າຊື້ເຄື່ອງຊື້ຂອງໜ້ອຍໜຶ່ງນະ ຊື້ເຄື່ອງພີ່ນ້ອງ ຈັກເລັກຈັກນ້ອຍໜຶ່ງເນາະ ແມ່ນ. ບັນຍາກາດຍາມແລງໆ ພີ່ນ້ອງ ກະຄົນຍັງບໍ່ຫຼາຍປານໃດຢູ່ ຈັກໜ້ອຍເນາະ ຈັກໜ້ອຍຄົນໜ້າຈະຫຼາຍກວ່ານີ້ ແມ່ນ ຊຸບ ພີ່ນ້ອງ ຈະເປັນໂຊນຂາຍນ້ຳເນາະ ຂາຍນ້ຳ ແມ່ນ ຊຸບໆໆ ພີ່ນ້ອງ ໂອ້ຍ. ລົງຈາກຟາກນັ້ນໄປກໍເປັນໂຊນຂາຍເຄື່ອງຂາຍຂອງເນາະ ຟາກນັ້ນພີ່ນ້ອງ ແມ່ນ ຟາກນີ້ ຟາກນີ້ກໍຄືເປັນທາງຍ່າງພີ່ນ້ອງ ແມ່ນ ເປັນທາງຍ່າງຫັ້ນແຫຼະ ທາງລົງໄປກິນເຂົ້າກິນນ້ຳ ສາມາດລົງໄປກິນເຂົ້າກິນນ້ຳໄດ້ເດີທາງນີ້ພີ່ນ້ອງ ແມ່ນ ສາມາດຍ່າງລົງໄປກິນເຂົ້າກິນນ້ຳ ເຮົາຈະ ບາງເທື່ອເຮົາຈະຫາຊື້ເຄື່ອງຊື້ຂອງໜ້ອຍໜຶ່ງ ແມ່ນ ເຮົາບໍ່ໄດ້ມາດົນເຕີບ ເຮົາຕ້ອງຫາຊື້ເຄື່ອງ ແວະຊື້ເຄື່ອງໜ້ອຍໜຶ່ງກ່ອນ ແມ່ນ ຈະເປັນໂຊນແວະກິນເຂົ້າກິນນ້ຳໄດ້ເນາະ ແມ່ນ ຈະເປັນນາຄາພີ່ນ້ອງ ແມ່ນ ນາຄາພີ່ນ້ອງ ແມ່ນ ຍ່າງໜ້ອຍໜຶ່ງກ່ອນ ຄັນເຮົາຊິຍ່າງໄປສຸດນີ້ ໂອ້ ບໍ່ໄຫວພີ່ນ້ອງ ບໍ່ໄຫວ ເມື່ອຍອີ່ຫຼີເນາະ ເມື່ອຍພີ່ນ້ອງ ເມື່ອຍ. ຄັນຍ່າງທຳມະດາສາມາດຍ່າງໄປໄກໆນີ້ກໍຍ່າງໄດ້ຢູ່ເນາະ ແຕ່ຖ້າຊິຍ່າງໄປຈົນສຸດພຸ້ນນີ້ ໂອ້ ຈະຫອບໆໜ້ອຍໜຶ່ງພີ່ນ້ອງ ແມ່ນ ກໍຢາກແບບຊິຫອບໆໜ້ອຍໜຶ່ງ ເພາະມັນກໍໄກເຕີບເນາະ ແມ່ນ. ສ່ວນນີ້ເປັນລົດນັກທ່ອງທ່ຽວແຫຼະພີ່ນ້ອງ ອັນຈອດແບບນີ້ນະ ແມ່ນ ຈອດແບບນີ້ຈະເປັນລົດຕູ້ບໍ ລົດຕູ້ ລົດເມ ລົດບັສ ລົດຫຍັງ ສ່ວນຫຼາຍຈະເປັນນັກທ່ອງທ່ຽວເນາະ ທ່ຽວຈີນບໍ ຊິເກົາຫຼີບໍ ຝຣັ່ງ ຕ່າງປະເທດນັ້ນແຫຼະພີ່ນ້ອງ ກໍຫຼາຍຢູ່ເດີ ຫຼາຍຢູ່ ຫຼາຍຢູ່ ຫຼາຍເຕີບຢູ່ ແມ່ນ. ບ່ອນຊື້ເຄື່ອງຊື້ຂອງເຮົາບໍ່ຍາກພີ່ນ້ອງ ບ່ອນຊື້ເຄື່ອງນະເຫັນແລ້ວພີ່ນ້ອງ ຫາຊື້ເຄື່ອງຊື້ຂອງໄວ້ນີ້ກ່ອນ. ໂອ້ ຕາເວັນງາມຫຼາຍພີ່ນ້ອງ ອີກຈັກໜ້ອຍເນາະ ເຮົາຍ່າງໄປຫາຕາເວັນກ່ອນ ຮູ້ສຶກວ່າຕາເວັນນີ້ຫຼາຍພີ່ນ້ອງ ນີ້ພີ່ນ້ອງ ໂຕນີ້ເປັນບ່ອນອາຫານການກິນພີ່ນ້ອງເດີ ເຮົາກໍຍ່າງໄວນະ ປົກກະຕິເຮົາຍ່າງຊ້າກວ່ານີ້ນະພີ່ນ້ອງ ແມ່ນ ບ່ອນອາຫານການກິນ ບ່ອນສາມາດແບບກິນເຂົ້າກິນນ້ຳໄດ້ຢູ່ດ້ານລຸ່ມເນາະ ມີອາຫານການກິນ ມີດາດ ມີປີ້ງ ມີຫຍັງຫັ້ນແຫຼະ ແມ່ນ ຄົບຫັ້ນແຫຼະ ແມ່ນ ຄົບ ຄົບພີ່ນ້ອງ ຄົບອີ່ຫຼີ ຄົບ. ຖ່າຍເບິ່ງພີ່ນ້ອງ ຖ່າຍເບິ່ງບັນຍາກາດຍາມແລງໆ ກ່ອນເດີ ເຮົາຊິໄດ້ຂ້າມທາງນັ້ນນີ້ ບາງເທື່ອນີ້ເຮົາໜ້າຈະຂ້າມທາງນັ້ນເນາະ ເຮົາຂ້າມຫັ້ນໄປພີ່ນ້ອງ ແມ່ນ ເຮົາຈະລົງດ້ານນັ້ນເນາະ ເຮົາລົງດ້ານນັ້ນເຮົາກໍໄປພີ່ນ້ອງ ຍ່າງກໍເຊໄປເຊມາພີ່ນ້ອງ ເມື່ອຍ ເພາະວ່າແບບຈັ່ງໃດວະ ມາຄົນດຽວກໍຢາກຊິເມື່ອຍໆເນາະ ຄັນມານຳໝູ່ນຳຄູ່ຫຼາຍໆຄົນກໍງ່າຍແດ່ ສະບາຍໜ້ອຍໜຶ່ງ ກໍບໍ່ໄດ້ແບບກົດດັນຕົວເອງຫຼາຍເນາະ ມາຄົນດຽວເຮົາຕ້ອງແບບ ເຮົາຕ້ອງແບບກົດດັນຕົວເອງແດ່ ແມ່ນ ກົດດັນຕົວເອງໜ້ອຍໜຶ່ງພີ່ນ້ອງ ແມ່ນ ໂອ້ ຫຼາຍ ບັນຍາກາດຍາມແລງໆ ພີ່ນ້ອງ ບັນຍາກາດຍາມແລງ ເຮົາຈະຂ້າມໄປດ້ານນັ້ນພີ່ນ້ອງ ໄປ ຄືຮ້ານອາຫານນັ້ນແຫຼະ ຫຍັງຕ່າງໆ ຮ້ານອາຫານການກິນ ຊີ້ນດອກຊີ້ນດາຫຍັງ ຊິຍ່າງໄປພຸ້ນນີ້ ໂອ້ ບໍ່ໄຫວພີ່ນ້ອງ ໄກເຕີບເນາະ ແມ່ນ ກ່ອນ ອູ້ ເພື່ອຊິຂ້າມທາງໄດ້ນີ້ ໂອ້ ໃຊ້ເວລາຫຼາຍເນາະ ໃຊ້ເວລາຫຼາຍເຕີບ ນັກທ່ອງທ່ຽວກໍຫຼາຍຢູ່ເດ້ ຈະເປັນນັກທ່ອງທ່ຽວຈີນບໍ ນັກທ່ອງທ່ຽວໄທບໍ ຊີ້ກໍຫຼາຍເຕີບຢູ່ເນາະ ແມ່ນ ຫຼາຍຢູ່ ສ່ວນຫຼາຍເຮົາຖ່າຍແຕ່ລະເທື່ອນີ້ ເຮົາມາບໍ່ຮອດຈັກເທື່ອພີ່ນ້ອງ ແມ່ນ ຍາມແລງໆ ພີ່ນ້ອງ ໂຕນີ້ຄືວ່າຍັງແຈ້ງອີ່ຫຼີແຫຼະ ແມ່ນ ຄືວ່າຍັງແຈ້ງຫຼາຍຢູ່ ບໍ່ໄດ້ມານີ້ດົນເຕີບເນາະ ບໍ່ໄດ້ມາເຂົ້າໂຊນອັນນີ້ນີ້ດົນພີ່ນ້ອງ ຕ່າງປະເທດກໍມີພີ່ນ້ອງ ບໍ່ມີແຕ່ຄົນລາວເນາະ ຕ່າງປະເທດກໍມີພີ່ນ້ອງ ເຂົາຈະຫາຊື້ເສື້ອພີ່ນ້ອງ ເສື້ອແບບສະໄຕແບບວິນເທດ ວິນເທດ ໄວລຸ້ນ ໄວລຸ້ນໜ້ອຍໜຶ່ງເນາະພີ່ນ້ອງ. ໂອ້ ງາມຫຼາຍພີ່ນ້ອງ ເສື້ອ ມີແຕ່ເສື້ອງາມແມ່ນບໍ່ ເສື້ອ ແຕ່ເຮົາບໍ່ຄ່ອຍມັກແບບນີ້ພີ່ນ້ອງ ແມ່ນ ເຮົາມັກແບບສະໄຕງາມໆ ງາມໆ ພີ່ນ້ອງ ເຮົາມັກເນາະ ຄືວ່າຕອນນີ້ນີ້ຄົນຍັງບໍ່ຫຼາຍຢູ່ເດ້ ອີກຈັກໜ້ອຍນີ້ຄົນໜ້າຈະຫຼາຍກວ່ານີ້ພີ່ນ້ອງ ແລ້ວກະ ນີ້ພີ່ນ້ອງ ເພິ່ນຍ່າງໃສເຮົາກໍຍ່າງໄປນຳ ເລີ່ມເປີດຂາຍເປັນທາງການພີ່ນ້ອງ ເສື້ອຈະເປັນເສື້ອໄວລຸ້ນບໍ່ຊີ້ເນາະ ໄວລຸ້ນ ໄວກາງຄົນບໍ່ຈັ່ງຊີ້ນະ ຫຼາຍພີ່ນ້ອງ ແມ່ນ ເສື້ອຫຼາຍ ໃຄແຕ່ວ່າຄົນຍັງບໍ່ຫຼາຍປານໃດເນາະ. ອີກຈັກໜ້ອຍໜຶ່ງ ອີກຈັກຊົ່ວໂມງໜຶ່ງພີ່ນ້ອງ ອີກຈັກຊົ່ວໂມງໜຶ່ງ ຫຼືວ່າ 30 ນາທີ ມັນຈະຄ່ຳນີ້ ຄົນນີ້ມາຫຼາຍແຫຼະ ຄົນ ມາຄົນດຽວພີ່ນ້ອງ ໃສ່ຕຶງ ມາຄົນດຽວໃສ່ຕຶງນະ. ແມ່ນ ມາຄົນດຽວພີ່ນ້ອງ ຈັ່ງຄັກ ມາຄົນດຽວພີ່ນ້ອງ. ຊື້ເຄື່ອງຊື້ຂອງ ອີກຈັກໜ້ອຍໜຶ່ງເຮົາຈະຊື້ເຄື່ອງເນາະ. ຖ່າຍກ່ອນ ຖ່າຍບັນຍາກາດໜ້ອຍໜຶ່ງກ່ອນ ຖ້າເບິ່ງເສື້ອກັນ ໄຫນ ຈະເປັນເສື້ອເປັນໂສ້ງເປັນເກີບຫຍັງ ສາມາດມາຊື້ໄດ້ພີ່ນ້ອງ. ຊື້ຫຍັງກໍຊື້ໂລດເນາະ ຕາມອັດທະຍາໄສພີ່ນ້ອງ. ເບິ່ງເສື້ອພີ່ນ້ອງ ໂອ້ ເບິ່ງເສື້ອງາມໆພີ່ນ້ອງ ເບິ່ງ ຫາເບິ່ງເສື້ອກ່ອນເດີ ເສື້ອກ່ອນ. ນີ້ພີ່ນ້ອງປ້ອງປາຍນີ້ ຊື້ເສື້ອຜືນໜຶ່ງແລ້ວພີ່ນ້ອງ. ແມ່ນ ຊື້ເສື້ອໄດ້ຜືນໜຶ່ງພໍ ມັນບໍ່ຕ້ອງຊື້ຫຼາຍພີ່ນ້ອງ ຊື້ຫຼາຍມັນຊິໝົດ ໝົດໂຕ. ແມ່ນ ມື້ນີ້ໂອກາດດີພີ່ນ້ອງ ມາຫາເລາະຫຼິ້ນແຄມຂອງ ແຕ່ວ່າຄົນຍັງບໍ່ຫຼາຍປານໃດເນາະ. ປົກກະຕິນີ້ຄົນສ່ຳນີ້ກະເລີ່ມມາຫຼາຍແລ້ວເດ້ພີ່ນ້ອງ. ແມ່ນ ຢ້ານຢູ່ໂຊນອັນນັ້ນຄົນໜ້າຈະຫຼາຍຢູ່ ຢູ່ໂຊນທາງໜ້ານີ້ຄົນໜ້າຈະຫຼາຍ. ແມ່ນ ຢູ່ທາງໜ້າຫັ້ນແຫຼະ ແມ່ນ ແຕ່ວ່າຊ່ວງນີ້ຄົນຍັງບໍ່ຫຼາຍຢູ່. ເບິ່ງພີ່ນ້ອງ ນຳກັນພີ່ນ້ອງ. ເຮົານີ້ຊ່ວງນີ້ໃສ່ເສື້ອແບບສະໄຕໄວລຸ້ນນິດໜຶ່ງເລີຍພີ່ນ້ອງ. ແມ່ນ ໃສ່ເສື້ອຮັດແລ້ວກະຜູ້ນ້ອຍ ໃສ່ເສື້ອຮັດແລ້ວມັນຈະບໍ່ງາມ. ແມ່ນ ຮັດເສື້ອຮັດຂາ ໂອ້ ໃຄແຕ່ວ່າມື້ນີ້ນີ້ທ້ອງຟ້ານີ້ແຈ່ມໃສພີ່ນ້ອງ ທ້ອງຟ້າເດີ ທ້ອງຟ້າແຈ່ມໃສ ປອດໂປ່ງພີ່ນ້ອງ ປອດໂປ່ງທ້ອງຟ້າ. ແມ່ນ ມາແຕ່ລະເທື່ອນີ້ ໂອ້ ພີ່ນ້ອງ ແລ່ນຊ້າຍແລ່ນຂວາ ຢ້ານຝົນຕົກ. ທີນີ້ກໍໂອເຄພີ່ນ້ອງ ແມ່ນ ໂອເຄມາເທື່ອນີ້ນະ ຄັກຢູ່ເນາະ ທ້ອງຟ້າກໍໂອເຄພີ່ນ້ອງ ໂອເຄຫຼາຍມື້ນີ້. ເຮົາມາເລາະມາຫຼິ້ນແຕ່ລະເທື່ອນີ້ ໂອ້ ຈະແມ່ນນັກທ່ອງທ່ຽວພີ່ນ້ອງເດີ ນັກທ່ອງທ່ຽວເກົາຫຼີບໍ່ຊີ້ນະ ເກົາຫຼີໃຕ້ບໍ່ ຈີນບໍ່ ມີນັກທ່ອງທ່ຽວເນາະ. ເສື້ອກໍມີເສື້ອງາມເລີຍພີ່ນ້ອງ ເສື້ອແມ່ນ ສາມາດມາຊື້ໄດ້ເນາະ ເສື້ອງາມ ສະໄຕແບບໄວລຸ້ນ ໄວລຸ້ນໜ້ອຍໜຶ່ງຫັ້ນແຫຼະ ແມ່ນ ຄັກໆ ພີ່ນ້ອງ ໄວລຸ້ນກໍໄດ້ເນາະ ມັກກໍໄດ້ກໍຊື້ເອົາພີ່ນ້ອງເນາະ ມັກກໍໄດ້ກໍຊື້ ບໍ່ມັກກໍບໍ່ຊື້ພີ່ນ້ອງ. ແມ່ນ ກໍຕາມເຮົາເລືອກຫັ້ນແຫຼະ ແມ່ນ ມັກກໍໄດ້ກໍຊື້ເອົາ ບໍ່ມັກກໍບໍ່ຊື້ເນາະ. ບັນຍາກາດຍາມແລງໆ ພີ່ນ້ອງ ແມ່ນ ຄົນຍັງບໍ່ຫຼາຍປານໃດ ຄົນຍັງບໍ່ຫຼາຍປານໃດພີ່ນ້ອງ. ບັນຍາກາດຍາມແລງໆ ແມ່ນ ຈະມີເສື້ອແບບ ເສື້ອກ້າມບໍ່ ເສື້ອຫ້ອຍບໍ່ຊີ້ນະ. ພີ່ນ້ອງ ພຸ້ນນະ ຄັກບໍ່? ງາມເດ້ເນາະ ນີ້ ງາມເສື້ອນະ. ສ່ວນຫຼາຍເຮົາຕ້ອງຈັດຊົງພຸ້ນນະເນາະ ຈັດຊົງແບບນຸ່ງເຄື່ອງນຸ່ງຂອງນີ້ ຈັດຊົງເປັນມັນກະເປັນຕາເບິ່ງ ດູດີພີ່ນ້ອງ ເຂົາເອີ້ນວ່າແມ່ນເນາະ ກະງາມ ເປັນຕາເບິ່ງຕາແຍງຫັ້ນແຫຼະ ແມ່ນ. ບັນຍາກາດຍາມແລງໆ ພີ່ນ້ອງ ບັນຍາກາດຍາມແລງໆ ກະເບິ່ງນຳກັນພີ່ນ້ອງ ແມ່ນ. ໂອ້ ງາມຫຼາຍພີ່ນ້ອງ ເຄື່ອງມີແຕ່ເຄື່ອງງາມໆເດີ ເຄື່ອງ ເບີໃສ່ໄດ້ກໍໄດ້ ເບີ ຈະເປັນເບີ S ບໍ່ ເບີ L ເບີ M ບໍ່ ຈັ່ງຊີ້ນະ ສາມາດຈັດຊົງໄດ້ເນາະ ຕາມອັດທະຍາໄສຢູ່ແລ້ວ ເພິ່ນໄດ້ເວົ້າ ມັກເສື້ອໃດກໍຈັດເອົາເນາະ. ມາຄົນດຽວພີ່ນ້ອງ ມາຄົນດຽວກໍເລາະຫັ້ນເລາະນີ້ ເຮືອນໄປເຮືອນມາຢູ່ແລ້ວກໍກັບເນາະ. ເຮົາບໍ່ຕ້ອງຫຼາຍແນວພີ່ນ້ອງ ແມ່ນ ບໍ່ຕ້ອງເລືອກຫຼາຍໄຊຫຼາຍ ຄັນເຮົາເລືອກຫຼາຍໄຊຫຼາຍ ມັນຈະເປັນເອີເລີພີ່ນ້ອງ. ແມ່ນ ອັນນີ້ກໍຢາກໄດ້ ອັນນັ້ນກໍຢາກໄດ້ ມັນເປັນໄປບໍ່ໄດ້ເນາະ ແມ່ນ ເປັນໄປບໍ່ໄດ້ ແມ່ນກໍຊິເອົາໝົດພີ່ນ້ອງ ແມ່ນ ມັນເປັນໄປບໍ່ໄດ້. ເພາະສະນັ້ນແລ້ວ ເລືອກພີ່ນ້ອງ ຈົ່ງເລືອກໃຫ້ມັນຖືກເນາະ ເຮົາເລືອກຖືກແລ້ວ ເຮົາບໍ່ຕ້ອງຢ້ານພີ່ນ້ອງ ແມ່ນ ບໍ່ຕ້ອງຢ້ານຫຍັງ. ແລ້ວກໍຄັກພີ່ນ້ອງ ຄັກເຮົາເລືອກໄດ້ລະ ໂອ້ ຄັກໆແນ່ໆພີ່ນ້ອງ. ນີ້ເຮົາຊິຍ່າງໄປເທິງພີ່ນ້ອງເດີ ເລາະໜ້ອຍໜຶ່ງກ່ອນພີ່ນ້ອງ ແມ່ນ ເລາະເຂົ້າໄປບ່ອນຫັ້ນ ແລ້ວກໍຊິໄດ້ຍ່າງອອກພີ່ນ້ອງເນາະ ເລາະໜ້ອຍໜຶ່ງກ່ອນເດີ ເລາະຮ້ານຂາຍເຄື່ອງ ມື້ນັ້ນເຮົາມາຊື້ຮ້ານນັ້ນພີ່ນ້ອງເນາະ ຊ່ວງຫວ່າງຫຼັງໆຫັ້ນ. ອັນນີ້ຈະເປັນໂຊນທາງອອກພີ່ນ້ອງ ຕົວນີ້ແມ່ນ ຕົວນີ້ນີ້ ຖ້າເຮົາຈື່ບໍ່ຜິດນີ້ຈະເປັນໂຊນອອກທາງສີຫອມພີ່ນ້ອງ ເສັ້ນນີ້ເຫັນບໍ່? ຈື່ບໍ່ຜິດນີ້ຕ້ອງອອກທາງສີຫອມເດີ ເສັ້ນນີ້ເດີ ເສັ້ນນີ້ອອກຊື່ທາງສີຫອມ. ອັນນີ້ກໍຍ່າງພຸ້ນແຫຼະ ໃຜມັກຍ່າງເລາະຍ່າງຫຼິ້ນກໍຍ່າງພຸ້ນພີ່ນ້ອງ ຄົນກຳລັງ ເຮີໆກັນມາຢູ່ ຫຼາຍຢູ່ພີ່ນ້ອງ ແມ່ນຄົນກຳລັງຫຼາຍຢູ່ ເຫັນບໍ່? ເຄື່ອງຂອງພີ່ນ້ອງຫຼາຍ ເປັນເຄື່ອງຂອງ. ນີ້ກະຊິຍ່າງຂ້າມໄປດ້ານນັ້ນພີ່ນ້ອງ ຍ່າງຂ້າມໄປກໍເດີ ອອກໄປດ້ານນອກເນາະ ດ້ານນອກຄືວ່າຄົນຍັງຫຼາຍຢູ່ ແມ່ນ ໄປນັ່ງຫຼິ້ນກ່ອນພີ່ນ້ອງ ແມ່ນ ນັ່ງຫຼິ້ນກ່ອນ ຊື້ເສື້ອໄດ້ພື້ນສອງພື້ນ ແລ້ວກໍຍ່າງເລາະຫຼິ້ນໜ້ອຍໜຶ່ງກ່ອນເນາະ ພາສາ ຢາກຂ້າມຍ່າງກໍໜຶ່ງເນາະ ລົດກໍຫຼາຍເດ້ພີ່ນ້ອງ ແມ່ນ ເສື້ອສີຂາວມີໃດຕ້ອງໃຊ້ເວລາໜ້ອຍໜຶ່ງເນາະ. ຊິຂ້າມໄດ້ແລ້ວ ໂອ້ ພີ່ນ້ອງ ຈິບໄປຈິບມາພີ່ນ້ອງ ເຫັນບໍ່? ຄົນກະຫຼາຍໆໜ້ອຍໜຶ່ງເນາະ. ເມື່ອກີ້ນີ້ບໍ່ຄ່ອຍມີຄົນປານໃດ ດຽວນີ້ຮູ້ສຶກແບບມີຄົນຫຼາຍລະ ຄົນເລີ່ມມາຫຼາຍໜ້ອຍໜຶ່ງລະ ແມ່ນ ເຂົ້າມາຄົນບໍ່ຫຼາຍ ເລີ່ມມາຫຼາຍ ເຕັ້ນແອໂຣບິກພີ່ນ້ອງ ຢ້ານແບບຕິດລິຂະສິດກັນປານນັ້ນພີ່ນ້ອງ. ຖ້າເຮົານັ້ນຫຼາຍກະ ມັນຈະຕິດລິຂະສິດໄດ໋ ແມ່ນ ຕິດລິຂະສິດຄົນນີ້ແຫຼະ ຕິດລິຂະສິດເພງແດ່ ຄົນແດ່ ກະປະປົນກັນໄປ ແມ່ນ. ນັ່ງຫຼິ້ນເບິ່ງບັນຍາກາດໜ້ອຍໜຶ່ງກ່ອນເນາະ ຈະເບິ່ງ ເຮົາຈະມານັ່ງແຖວນີ້ແຫຼະ ບໍລິເວນນີ້ ເຮົາຈະນັ່ງອອກ ນັ່ງ ບໍ່ແມ່ນນັ່ງຫຼິ້ນເນາະ ນັ່ງຫຼິ້ນໜ້ອຍໜຶ່ງພີ່ນ້ອງ. ຝັ່ງໄທເລີ່ມເປີດໄຟແລ້ວພີ່ນ້ອງ ແມ່ນ ເລີ່ມລະ ເປີດໄຟແລ້ວພີ່ນ້ອງ. ຍ່າງອອກກຳລັງກາຍພີ່ນ້ອງ ຍ່າງ ອັນນັ້ນກໍຍ່າງພີ່ນ້ອງ ຍ່າງໜ້ອຍໜຶ່ງກ່ອນ. ເຮົານັ່ງແຖວນີ້ກ່ອນເນາະ ນັ່ງອອກ ນັ່ງຢືນຫັ້ນຢືນນີ້ກ່ອນພີ່ນ້ອງ ເບິ່ງຫັ້ນເບິ່ງນີ້ກ່ອນ ເບິ່ງນີ້ກ່ອນພີ່ນ້ອງ ຍ່າງແຖວນີ້ກ່ອນເນາະ ກໍຊິງາມໆໜ້ອຍໜຶ່ງພີ່ນ້ອງ. ຄົນກຳລັງແບບຈໍໂລຈໍລາພີ່ນ້ອງ ແມ່ນຄົນກຳລັງມາຫຼາຍ ບອກເຂົາເຈົ້າຈໍໂລຈໍລາ ແລ້ວກໍຢືນຫັ້ນເບິ່ງຝັ່ງນັ້ນ ແລ້ວກໍຍ່າງມາຝັ່ງນີ້ພີ່ນ້ອງ ແມ່ນ. ໄປພີ່ນ້ອງເນາະ ຫຼັງຈາກນັ່ງຊອມເມື່ອຍໜ້ອຍໜຶ່ງ ກະສຸມມາພັກຜ່ອນພີ່ນ້ອງ ແມ່ນ ມາພັກຜ່ອນຊິໄດ້ກັບພີ່ນ້ອງເດີ ກັບກັນພີ່ນ້ອງ ມື້ນີ້ ແມ່ນ. ຖ້າຊິມັກຄລິບນີ້ ຢ່າລືມພີ່ນ້ອງ ຝາກໄລ ຝາກແຊ ຝາກຕິດຕາມ ຈະບໍ່ພາດຄລິບໃໝ່ໆພີ່ນ້ອງ. ເລາະຫຼິ້ນກິນທ່ຽວຢູ່ໃສພີ່ນ້ອງ ແຕ່ວ່າຄອມເມັນມາເລີຍເດີ ສະເພາະຢູ່ວຽງພີ່ນ້ອງ ຢູ່ວຽງເຮົາໄປຫາໃດພີ່ນ້ອງ ສະເພາະຢູ່ວຽງເນາະ ສະເພາະຢູ່ວຽງເທົ່ານັ້ນ ເຮົາໄປເລາະໄປຫຼິ້ນຫາໃດພີ່ນ້ອງ ມັກເຮົາໄປຖ່າຍຢູ່ໃສ ເຮົາໄປຫາໃດເດີ. ຄັນກາຍຢູ່ວຽງນີ້ບໍ່ຮູ້ພີ່ນ້ອງ ບໍ່ຮູ້ຊິໄປເລາະໃສເນາະ ນັ້ນແຫຼະ ບໍ່ຮູ້ຊິໄປເລາະໄປຫຼິ້ນຢູ່ໃສ. ສະບາຍໆພີ່ນ້ອງ ແມ່ນ. ສະບາຍໆພີ່ນ້ອງ ຈັກໜ່ອຍໄປຫາລົດ ເຮົາຊິກັບແລ້ວບັດນີ້ ເດີນສາຍດຽວແຕ່ລະມື້ແຕ່ລະເດນັ້ນ ສາຍດຽວ ສາຍດຽວພີ່ນ້ອງ ສາຍດຽວ ແຕ່ລະມື້ເນາະ. ໄປຫາລົດກ່ອນພີ່ນ້ອງ ແລ້ວກໍຊິໄດ້ກັບເຮົາ ໃຊ້ຊີວິດແບບນີ້ສະບາຍໆເນາະ ບໍ່ຄິດບໍ່ຝັນບໍ່ຫຍັງຫຼາຍພີ່ນ້ອງ ແມ່ນ ໃຊ້ງ່າຍໆ ເຮົາບໍ່ໄດ້ຄິດຫຍັງຫຼາຍ ກໍສະບາຍໆໂລດ ແມ່ນ. ຝັ່ງໄທພີ່ນ້ອງ ຊອກຫາລົດກ່ອນພີ່ນ້ອງ ໄປຫາລົດກ່ອນ ກຳລັງ